ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ປ້ອນນ້ອງອອໂຕ້ກິນເຂົ້າເດີພີ່ນ້ອງເດີ. ທຸນຳລູກ ທຸ ທຸ ເຮັດໃຫ້ລູກທຸ ທຸ ທຸ ລະວ່າ ທຸ ເນາະ ເຮັດແນວ ປີ້ງນະພີ່ນ້ອງ ປີ້ງໝ່ຳ ປີ້ງໄສ້ກອກ. ມື້ໄປອັນນ່າ ໄປຫຼັກ 26 ແລ້ວກະພໍດີອັນແວະເອົາເສື້ອແຂນຍາວ ພໍດີເອົາມົນ ເພິ່ນເອົາໄສ້ກອກກັບໝ່ຳໃຫ້. ໄກ່ນັ້ນບ່າວເຕ້ຜັກນະພີ່ນ້ອງ ເບາະໄດ້ເດ້ ລູກມັນຈັກໄດ້ຈັກໂຕນີ້ ລູກມັນ ຈັ່ງຊິສະໜັບ. ໄຟແຮງບໍ່ລູກ? ໄຟແຮງແຫຼະ. ພາລູກໄປຕັດຜົມແດ່ ພານ້ອງບອນໄປຕັດຜົມ ກິນໄວໆລູກ. ມື້ອື່ນໄປໂຮງຮຽນອີກ. ໄປກໍໄດ້ນະ. ຫື? ແມ່ຈະໄປກໍໄດ້ຫວາເນາະ. ມາ ໄປໃສລະ? ມາ ມາ ໄປໃສລະ? ມາໄດ້ ກິນເຂົ້ານີ້ໄດ້ ມາໄດ້. ນ້ອງບອນປີ້ງໄສ້ກອກ. ມາກິນເຂົ້າ ມາ. ໄຟມັນແຮງບໍ່ລູກ? ໄຟມັນແຮງ ຍົກອອກກ່ອນໂລດ. ໄຟແຮງມັນຕ້ອງປີ້ງ ມັນຊິດຳ. ມາແມ່ອອໂຕ້ ມາແມ່ລູກ. ຄຳນີ້ ໄຟແຮງບໍ່ລູກ? ເອົາອອກໂລດ. ເອີ ໄຟແຮງເອົາອອກກ່ອນ ໄຟມັນດັບແລ້ວຈະຄ້າງອີກ ເພາະວ່າໄຟມັນແຮງ ເຖິງເຮົາຊິຄ້າງສູງສ່ຳໃດກໍຢ່າ. ນັ່ງລົງລູກ ນັ່ງລົງ. ແມ່ເອົາສາດອອກເດີ. ນັ່ງລົງ ເອີ. ແມ່ເອົາສາດອອກນຳເດີ. ນັ່ງລົງ ຫາໄປອີກແລ້ວ ໄປອີກແລ້ວ. ມານັ່ງກິນເຂົ້ານີ້ ມານັ່ງດີໆໄວ້ ກິນແລ້ວຈຶ່ງໄປ. ແມ່ເອົາສາດອອກ. ເອີ ຖາດອອກໂລດລູກ. ຄີບລົງກ້ອງ. ສະບາຍດີປ້າລຸງ. ໄຟມັນຢາກແຮງໂພດເນາະ ເພິ່ນເນາະ. ກິນເຂົ້າເປັນຫຍັງບໍ່ມັກມາກິນ ຄືຕ້ອງລຸກໄປພຸ້ນໄປພີ້. ເຊັດນ້ຳຊຽມນະມື້ນີ້. ເຂົ້າກິນນ້ຳແລ້ວ ແມ່ຊິພາໄປຕັດຜົມຢູ່ນະ. ປີ້ງລະສຸກແລ້ວພີ່ນ້ອງ ມາບັດນີ້ມາກິນນຳກັນເດີພີ່ນ້ອງເດີ. ເບິ່ງພີ່ນ້ອງ ລຸກຂຶ້ນເລັວໆ ລຸກຂຶ້ນ ເບິ່ງ ເບິ່ງ ເບິ່ງໃນກາງເຮືອນພີ່ນ້ອງເອີຍ ມີແຕ່ໝາກຫີນ ດື້ຂະໜາດເລີຍ ໂອໂຕ້ ຖືກໄມ້ຮ້າຍແລ່ນໄປລະ. ເບິ່ງເຮືອນຊານພີ່ນ້ອງເອີຍ ຮົກສ່ຳໃດ ຫາ ເຫັນບໍ່ ເຫັນບໍ່? ນີ້ແຫຼະ ຊິໄປໃສໄດ້ນີ້ຫາ ຢາກໄປຫຼິ້ນໄປຫາໃຜກໍບໍ່ໄດ້ໄປ. ເຮົາກໍຢາກມ້ຽນເຮືອນ ບັດນີ້ແຫຼະ ລູກເຮັດຮົກພີ່ນ້ອງເອີຍ. ຢ່າຫຼິ້ນໝາກຫີນ ເບິ່ງ ເບິ່ງ ຫື ມືມັນນີ້ ຫື ເບິ່ງ ມັນເປັນຈັ່ງໃດແທ້ ມັນຄືດື້ແທ້. ເບິ່ງເປື້ອນໝົດນີ້ພີ່ນ້ອງ. ສີມືຂອງໂອໂຕ້ ຢູ່ຫ້ອງນອນອີກ ຢູ່ຫ້ອງນອນກໍມີແຕ່ໝາກຫີນ ຈະວ່າແນວໃດຊະ ບໍ່ໃຫ້ຂ້ອຍຕີແນວໃດ ເຮັດຜິດ. ເບິ່ງ ແຕ່ໝາກຫີນນີ້ ເຈົ້າວ່າແນວໃດຊະ? ໂອໂຕ້ລາວເຮັດຜິດ ຂ້ອຍກໍຕ້ອງຕີລາວ ຂ້ອຍຕ້ອງທຳໂທດລາວພີ່ນ້ອງເອີຍ. ຄືນ້ອງບອນຄືກັນ ແມ່ສອນແມ່ບອກ ລາວບໍ່ຈື່ບໍ່ຈຳ ຂ້ອຍກໍໃຊ້ແບບໃຊ້ສຽງ ໃຊ້ຄຳເວົ້າຄຳອີ່ຫຍັງເອົາຫັ້ນນະ ໃສ່ລູກຫະ. ແຕ່ວ່າຫຼາຍເທື່ອໝໍອ້າຍນີ້ກໍຊິເຈັບຄືກັນພີ່ນ້ອງເອີຍ ຊິຖືກຂ້ອຍຕີຄືກັນ ຂ້ອຍເມື່ອຍອົດແຫຼະ. ໝໍນ້ອງນີ້ຂ້ອຍຟາດໂລດ ໝໍນ້ອງນີ້ ຢ່າເຮັດຈັກເທື່ອບາດນີ້. ດື້ແນວບໍ່ເຂົ້າຫ້ອມ ເສື້ອຜ້າຄືກັນ ອາບນ້ຳໃຫ້ນຸ່ງເລີຍ ສົກກະປົກເປື້ອນຄືເກົ່າ. ເສື້ອຜ້ານະ ບ້າມື້ຊັກ ຊັກຄູ່ມື້ ບາງທີກໍບ້າຊັກ ບາງທີກໍ ມື້ໃດທີ່ແບບວ່າຂັງໄວ້ຢູ່ຫ້ອງ ບໍ່ໄດ້ປ່ອຍອອກມາຫຼິ້ນລະໄຄແດ່. ເຮືອນຊານກໍຄືກັນ ຄັນຂັງໄວ້ແຕ່ໃນຫ້ອງ ບໍ່ເປື້ອນບໍ່ເປິປານໃດ. ອັນນີ້ຄັນເຮົາມ້ຽນມື້ນີ້ເນາະ ແລ້ວລຽບຮ້ອຍ ແລ້ວລຽບຮ້ອຍ ພໍເຮົາອາບນ້ຳອາບໃນ ເຮົາອອກມາເບິ່ງ ປາດໂທ້ ທັງຂີ້ຊາຍ ທັງຂີ້ເຖົ່າ ທັງຂີ້ຫີນ ພີ່ນ້ອງເອີຍ. ຂ້ອຍກໍເລີຍຕ້ອງໄດ້ຕີລາວ ອໍໂຕ້ນີ້. ຊິເອົາອີກບໍ່? ເບິ່ງ ດື້ບໍ່? ຮະ? ຊິເອົາອີກບໍ່? ມາ ເບິ່ງ ມັນດື້ນີ້ ເບິ່ງ ກູຊິຟາດມັນອີກ ເບິ່ງ. ເຮັດຈັກເທື່ອບາດນີ້ ຍິນບໍ່? ເບິ່ງ ຊິຕີມືມັນນີ້ ມືມັນນີ້ ນີ້ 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 ມືມັນນີ້ ນີ້ ມືມັນນີ້ ນີ້ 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 ມັນດື້ ວະ ດື້ບໍ່ເຂົ້າຫ້ອມ ຈັກຂີ້ຊາຍ ຈັກຂີ້ເຖົ້າ ຈັກຂີ້ຫີນ ເກັບອັນນັ້ນເກັບອັນນີ້ມາ.